ມີຫຍັງຢາກຖາມ? ຖ້າບໍ່ເຂົ້າໃຈຫຍັງໃຫ້ຖາມໂລດ ບໍ່ໄດ້ອາຈານເວົ້າໄປ ຫຼືວ່າແນວກອບຄວາມຄິດມັນສັບສົນໂພດ ຕົວຢ່າງ ອະທິບາຍໃໝ່ ມີຄຳຖາມເນາະ? ຖ້າບໍ່ມີຄຳຖາມ ຊິໄປເຕັກນິກສຸດທ້າຍກ່ອນຊິພັກຜ່ອນ. ຄຸນນະພາບຂອງການບໍລິການ ຄຸນນະພາບຂອງການບໍລິການແມ່ນຫຍັງ? ເຮົາໄປໃຊ້ບໍລິການ ການບໍລິການແລ້ວ ເຮົາວ່າ ໂອ້ ການບໍລິການອັນນີ້ຄຸນນະພາບດີໃດ໋ ອັນນັ້ນໝາຍຄວາມວ່າຫຍັງ? ຄວາມພໍໃຈ ຄວາມພໍໃຈ ຄວາມພໍໃຈ. ມີຫຍັງອີກແດ່? ແມ່ນໃຜທີ່ເຮັດທຸລະກິດບໍລິການຢູ່ນີ້ມີບໍ່? ມີບໍ່? ນັກທຸລະກິດບໍລິການ ບໍລິການເປັນຮ້ານອາຫານ ເປັນອີ່ຫຍັງ ເປັນໂຮງແຮມ ທ່ອງທ່ຽວ ອີ່ຫຍັງແດ່ ບໍລິການຢູ່ບ້ານເຮົາກໍຫຼາຍຢ່າງ. ເວລາເຮົາມາເບິ່ງຄຸນນະພາບຂອງການບໍລິການ ອາຈານປຽບຄືກັນກັບເຮົາເບິ່ງໜັງ. ເຄີຍໄດ້ເບິ່ງໜັງບໍ່? ຫຼືວ່າລຸ້ນພວກເຮົາບໍ່ໄດ້ເບິ່ງໜັງແລ້ວ? ຫຼາຍຄົນຢູ່ນີ້ກໍຈະໄດ້ເບິ່ງໜັງຢູ່ເນາະ. ສະໄໝອາຈານໄປຮຽນຢູ່ດົງໂດກປີ 1985 ປີ 90 ເບິ່ງໜັງຕະຫຼອດຕອນນັ້ນ ໜັງໂຊວຽດ ໜັງເຂົາຈະມາສາຍ ເພາະຕອນຄ່ຳວັນສຸກວັນເສົາ ມັນມາສາຍໜັງຕະຫຼອດສະໄໝນັ້ນ. ຢູ່ໃນໜັງຕ້ອງມີຫຍັງ? ຟິມ ຟິມເປັນກອບເປັນກອບ ມັນກໍໃຫຍ່ເລີຍ ເພິ່ນເອົາມາ ມັນມາແຕ່ໂຊວຽດສະໄໝນັ້ນ ກັບອິນເດຍ ໜັງອິນເດຍ. ຢູ່ໃນຟິມນີ້ມັນມີຫຍັງແຕ່ລະອັນ? ມີຮູບພາບເນາະ ຮູບພາບແບບໃດ? ເປັນເງົາເນາະ ມັນເປັນຮູບນິ່ງແມ່ນບໍ່? ຢູ່ໃນແຕ່ລະຮູບນີ້ມັນຕ້ອງເປັນຮູບທີ່ງາມເນາະ ມັນເປັນຮູບທີ່ມີຄຸນນະພາບດີ ເປັນຮູບທີ່ງາມ. ຖ້າເຮົາມີໜັງ ມີຟິມທີ່ມັນຕ້ອງທົນທານນີ້ແຫຼະເນາະ ຟິມເນາະ ກໍບໍ່ທົນທານ ເຮົາສາຍໄປມັນຂາດເນາະ ກໍບໍ່ເປັນຕາເບິ່ງເນາະ. ແລ້ວກໍຢູ່ໃນແຕ່ລະຮູບນີ້ມັນຕ້ອງງາມ ນັກສ້າງໜັງຕ້ອງເຮັດຮູບງາມເນາະ. ມີເທົ່ານີ້ກໍຍັງບໍ່ທັນພໍແມ່ນບໍ່? ເພາະເຮົາຕ້ອງມີເຄື່ອງສາຍທີ່ມີຄຸນນະພາບດີ ມັນຕ້ອງມີເຄື່ອງສາຍທີ່ມີຄຸນນະພາບດີ. ສະນັ້ນ ມີທັງໜັງດີ ມີທັງຮູບພາບທີ່ຢູ່ໃນຟິມນີ້ງາມເນາະ ແລະ ເຄື່ອງສາຍທີ່ດີເທົ່ານັ້ນ ຈຶ່ງໜັງອອກມາມັນຈຶ່ງເປັນຕາເບິ່ງ ມັນຈຶ່ງມ່ວນ ຄຸນນະພາບດີ. ເຮົາມາທຽບໃສ່ຄຸນນະພາບຂອງການບໍລິການພວກເຮົາອັນດຽວກັນ ອັນດຽວກັນ. ພວກເຮົາຕ້ອງມີຟິມທີ່ດີ. ຟິມນີ້ມັນເປັນສາກ ອັນນີ້ເອີ້ນສາກແມ່ນບໍ່? ສາກທີໜຶ່ງ ສາກທີສອງ ສາກທີສາມ ຄັນຜູ້ໃດຖ່າຍທຳວິດີໂອຊິຮູ້ຈັກດີເນາະ. ມັນມີສາກ ແຕ່ລະສາກ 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 ແຕ່ລະສາກຕ້ອງໄດ້ອອກແບບມາງາມ. ອັນນີ້ອາຈານຢາກຍົກຕົວຢ່າງໃຫ້ເບິ່ງ ຕົວຢ່າງຮ້ານອາຫານ. ຟິມຂອງຮ້ານອາຫານມີຫຍັງ? ລູກຄ້າຈອດລົດ ຍ່າງເຂົ້າຮ້ານ ຊອກໂຕະນັ່ງ ລູກຄ້າສັ່ງອາຫານ ຮັບອາຫານ ຮັບປະທານອາຫານ ຄິດໄລ່ໃບບິນ ລູກຄ້າຈ່າຍເງິນ ລູກຄ້າໜີ ສຳລັບຕາມຕໍ່ໄປ. ອັນນັ້ນແມ່ນເປັນຟິມໃຫຍ່ ແຕ່ວ່າເຮົາຕ້ອງໄດ້ອອກແບບແຕ່ລະສາກນີ້ໃຫ້ມັນຊັດເຈນ ຄືກັນກັບໃນຮູບເງົາອາຈານເວົ້າເມື່ອກີ້ນີ້. ຕ້ອງໄດ້ອອກແບບບ່ອນຈອດລົດໃຫ້ມັນສະດວກ ໃຫ້ມັນງາມ. ທາງຍ່າງເຂົ້າຮ້ານກໍໃຫ້ມັນດີ ເປັນໜ້າຈັບໃຈ. ອອກແບບໂຕະຕັ່ງ ອອກແບບພະນັກງານນຳໃຫ້ມັນງາມ ພະນັກງານເສີບຢູ່ໃນຮ້ານອາຫານໃຫ້ມັນງາມ. ຊິນຸ່ງເຄື່ອງແບບໃດ ຊິໃຫ້ຊົງຜົມແບບໃດ ອກແບບໃຫ້ມັນດີ. ລູກຄ້າສັ່ງອາຫານເດ້ ອອກແບບເມນູໃຫ້ມັນງາມ ອອກແບບພະນັກງານເສີບໃຫ້ມັນດີ ຢູ່ໃນເທື່ອເມນູອ່ານກໍບໍ່ໄດ້ ກໍບໍ່ໄດ້ເລື່ອງເລີຍເນາະ. ຄົນໄປຈັດເມນູກໍຍັງບໍ່ຢາກອ່ານແລ້ວ ສັ່ງຊິກິນອາຫານ. ຮັບເອົາອາຫານ ອອກແບບວິທີເສີບ. ພະນັກງານຮັບມາໃໝ່ ຢ່າສູ່ຄິດວ່າເຂົາຊິໄປເສີບໄດ້ ເສີບໄດ້ແຕ່ບໍ່ມີປະສິດທິພາບ. ກໍຈະຕ້ອງຮູ້ວ່າເສີບນ້ຳເອົາໄປຕັ້ງປະໄວ້ທາງໃດຂອງລູກຄ້າ ແມ່ນບໍ່? ນ້ຳເອົາໄວ້ໃສ? ຮະ? ນ້ຳຕ້ອງໄວ້ເບື້ອງຂວາ ແມ່ນບໍ່? ອາຫານຕ້ອງໄວ້ເບື້ອງຊ້າຍເນາະ. ພາສາອັງກິດເຂົາເຈົ້າ ອັນນີ້ມັນເຕັກນິກເນາະ. ຕົວນີ້ແມ່ນຕົວຫຍັງ? ຮະ? ເບິ່ງທາງນີ້ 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 ຕົວຫຍັງ? ໃຫ້ຍົກຂອງຕົວເອງລະອ່ານເບິ່ງແມ່ນຕົວຫຍັງ? ເຮັດຈັ່ງຊີ້ລະອ່ານເບິ່ງແມ່ນຕົວຫຍັງ? ຕົວ D. ຮະ? D. ຕົວນີ້ແມ່ນຕົວ D ເນາະ ຕົວນີ້ແມ່ນຕົວ D. ອັນນີ້ແມ່ນຫຍັງ? B. ຮະ? ແມ່ນຫຍັງ? ອ່ານເບິ່ງມືຕົວເອງ. ຕົວນີ້ແມ່ນຕົວ D ແມ່ນບໍ່? ຖ້າວ່າຢູ່ທາງໜ້າເຮົາອ່ານບໍ່ແມ່ນຕົວ D ແລະ ຕົວນີ້ແມ່ນ B. ຕົວ B. ອັນນີ້ພາສາອັງກິດເຂົາເອີ້ນວ່າ drink ແລະ ຕົວນີ້ແມ່ນ bread. Bread ແມ່ນອາຫານ. ນັກເສີບຕ້ອງຮູ້ຈັກວ່ານ້ຳຕ້ອງເອົາໄປປະໄວ້ທາງຂວາມືຂອງລູກຄ້າ ແລະ ເຂົ້າຈີ່ຕ້ອງເອົາປະໄວ້ທາງຊ້າຍມືຂອງລູກຄ້າ. ລູກຄ້າທີ່ນັ່ງໃກ້ກັນຈະບໍ່ຜິດກັນ ຫຼົງກິນນ້ຳກັນ. ອັນນີ້ແມ່ນເຕັກນິກທາງສັງຄົມທີ່ເຂົາເຈົ້າປະຕິບັດກັນມາ. ສະນັ້ນເຮົາເປັນຜູ້ສະໜອງການບໍລິການອາຫານ ເຮົາຕ້ອງໄດ້ສອນໃຫ້ຜູ້ເສີບເຮົາເປັນຈັ່ງຊັ້ນ ໃຫ້ເຂົາເຈົ້າຮູ້ຈັກ ເສີບນ້ຳຕ້ອງໄປປະເບື້ອງຂວາຂອງເພິ່ນເດີ ເຂົ້າຈີ່ຕ້ອງໄປປະໄວ້ທາງຊ້າຍຂອງເພິ່ນ. ແມ້ແຕ່ການວາງມີດວາງສ້ອມ ຮ້ານອາຫານທີ່ມີຄຸນນະພາບສູງ ເຂົາເຈົ້າເອົາໃຈໃສ່ທຸກທີ່ທຸກທີ່ແບບນັ້ນ. ອັນນັ້ນກໍເປັນອອກແບບວິທີເສີບ ລູກຄ້າຮັບປະທານອາຫານ ອອກແບບການບໍລິການເສີບໃນໄລຍະຮັບປະທານອາຫານ ວ່າມັນຊິມີອີ່ຫຍັງແດ່? ເສີບນ້ຳເພີ່ມບໍ່? ເສີບອາຫານເພີ່ມບໍ່? ຊິມີອີ່ຫຍັງ? ຕ້ອງໄດ້ອອກແບບໃຫ້ມັນດີ. ລູກຄ້າຄິດໄລ່ໃບບິນ ໄດ້ເຮັດຈັ່ງໃດ? ເຮົາຕ້ອງໄດ້ອອກແບບໃບບິນໃຫ້ມັນດີ ແລ້ວກໍສ້າງວິທີການຄິດໄລ່ໃບບິນໃຫ້ມັນງ່າຍ ໃຫ້ມັນສະດວກ ບໍ່ມີຂໍ້ຜິດພາດ. ລູກຄ້າຈ່າຍເງິນເດ້ ເຮົາຊິໃຫ້ເຂົາເຈົ້າຈ່າຍເງິນແບບໃດ ໃຫ້ມັນງ່າຍ ສະດວກ ວ່ອງໄວ. ອອກແບບພວກນີ້ງາມແລ້ວລະ ກໍຍັງບໍ່ທັນດີ. ໄດ້ພວກນີ້ງາມໝົດ ຖ້າວ່າບໍ່ມີເຄື່ອງສາຍຟິມທີ່ດີ ກໍຍັງບໍ່ທັນດີ. ສະນັ້ນ ພວກເຮົາຕ້ອງໄດ້ສ້າງກົນໄກການປະສານງານລະຫວ່າງແຕ່ລະຢ່າງນີ້ໃຫ້ມັນກົມກຽວກັນ ບໍ່ໃຫ້ລູກຄ້າຮູ້ສຶກລຳຄານ. ອັນນີ້ຈະເປັນສຸດທ້າຍຂອງການບໍລິການ. ແລະ ຢູ່ໃນອັນນີ້ນີ້ເນາະ ອາຈານໄດ້ໃຫ້ຂໍ້ມູນເພີ່ມໃຫ້ພວກເຮົາເອົາໄປອ່ານເບິ່ງວ່າ ອົງປະກອບຂອງຄຸນນະພາບການບໍລິການມີຫຍັງແດ່ ເທົ່ານັ້ນເນາະ. ອາຈານຊິບໍ່ອະທິບາຍຫຍັງຕົງນີ້. ຢູ່ໃນຄຸນນະພາບຂອງການບໍລິການ ກໍແນ່ນອນແລ້ວ ກໍມີສິ່ງທີ່ມີຕົວຕົນສຳຜັດໄດ້ ກໍເປັນອາຄານສະຖານທີ່ນີ້ ມີຄວາມໄວ້ວາງໃຈຈາກລູກຄ້າ ມີການຕອບສະໜອງຢ່າງທັນການ ມີຄວາມໜ້າເຊື່ອຖື ຮູ້ຈັກຄວາມຮູ້ສຶກຂອງລູກຄ້າ ແລະ ຢູ່ໃນນີ້ຈະມີອົງປະກອບຕ່າງໆ. ສິ່ງທີ່ມີຕົວຕົນມີຫຍັງແດ່ ອາຈານໄດ້ຂຽນປະໄວ້ນີ້ໃຫ້. ຄວາມໄວ້ວາງໃຈນີ້ມີຫຍັງແດ່ ອາຈານໄດ້ຂຽນປະໄວ້ນີ້ໃຫ້ແລ້ວ. ການຕອບສະໜອງຢ່າງທັນການມີຫຍັງແດ່ ໄດ້ຂຽນປະໄວ້ນີ້ໃຫ້. ແລ້ວກໍຄວາມເຊື່ອໝັ້ນ ແລະ ຮັບປະກັນມີຄືແນວໃດແດ່ ແລະ ຄວາມເຂົ້າໃຈລູກຄ້າມີອີ່ຫຍັງແດ່. ອັນນັ້ນແມ່ນຄຸນນະພາບຂອງການບໍລິການ. ມີບັນຫາຫຍັງບໍ່ກ່ຽວກັບຄຸນນະພາບການບໍລິການ? ອັນນີ້ເປັນເຄື່ອງມືທີ່ຄືຂ້າພະເຈົ້າເວົ້ານະ, ແຕ່ວ່າຂ້າພະເຈົ້າສອນຕົວຈິງ ຂ້າພະເຈົ້າຈະເຮັດບົດມາໃຫ້ຫຼາຍ. ອັນນີ້ນຳສະເໜີ ພວກເຮົາມີປະສົບການຫຼາຍແລ້ວເນາະ, ກະນຳສະເໜີເຕັກນິກຄ່າວໆ ເພື່ອໃຫ້ພວກເຮົາໄດ້ນຳໄປນຳໃຊ້. ບໍ່ມີຄຳຖາມບໍ່? ພັກຜ່ອນ. ພັກຜ່ອນດົນປານໃດ? 15 ນາທີເນາະ ເຊີນພັກຜ່ອນ.